ພິທີສະຫຼຸບຜົນສຳເລັດໃນການຈັດງານແຂ່ງຂັນກິລາປິງປອງຊາວໜຸ່ມເຍົາວະຊົນໂລກ ພ້ອມມອບໃບຍ້ອງຍໍໃຫ້ຫຼາຍພາກສ່ວນທີ່ໃຫ້ການສະໜັບສະໜູນ. ພິທີດັ່ງກ່າວໃຫ້ກຽດເຂົ້າຮ່ວມໂດຍ ຮອງສາດສະດາຈານປະລິນຍາເອກ ພຸດ ສິມມາລາວົງ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ປະທານຄະນະກຳມະການໂອລິມປິກແຫ່ງຊາດລາວ, ມີທ່ານ ສຳລານ ພັນຄະວົງ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ແລະ ທ່ານນາງ ແສງເດືອນ ຫຼ້າຈັນທະບູນ ປະທານສະຫະພັນກິລາປິງປອງແຫ່ງຊາດລາວ, ປະທານຈັດງານແຂ່ງຂັນກິລາປິງປອງເຍົາວະຊົນໂລກ, ພ້ອມດ້ວຍບັນດາການນຳກະຊວງ, ຫົວໜ້າກົມ, ຮອງກົມ, ຄະນະກຳມະການໂອລິມປິກແຫ່ງຊາດລາວ, ບັນດາບໍລິສັດທີ່ໃຫ້ການສະໜັບສະໜູນ, ບັນດາທ່ານແຂກຖືກເຊີນ ແລະ ຄູຝຶກ, ນັກກິລາເຂົ້າຮ່ວມ. ໂອກາດດັ່ງກ່າວ, ທ່ານນາງ ແສງເດືອນ ຫຼ້າຈັນທະບູນ ໄດ້ກ່າວວ່າ, ສະຫະພັນກິລາປິງປອງແຫ່ງຊາດລາວ, ຄະນະຮັບຜິດຊອບຈັດງານແຂ່ງຂັນກິລາປິງປອງເຍົາວະຊົນໂລກ WTT Youth Contender 2024 ທີ່ສູນການຄ້າໄອເຕັກມໍ ຊັ້ນ 7 ໃນວັນທີ 18 ຫາ 21 ກັນຍາ 2024 ມີຜົນສຳເລັດຢ່າງຈົບງາມ, ໂດຍສິ່ງທີ່ພົ້ນເດັ່ນໃນງານດັ່ງກ່າວ ແມ່ນການລະດົມທຶນທີ່ມີຫຼາກຫຼາຍພາກສ່ວນ ປະກອບສ່ວນຊ່ວຍຈົນສາມາດລະດົມທຶນໄດ້ທັງໝົດ 3 ຕື້ກວ່າກີບ, ໃນນັ້ນເປັນເງິນສົດ 1 ຕື້ກວ່າກີບ ແລະ ເປັນວັດຖຸ 2 ຕື້ກວ່າກີບ. ແລະ ສຳລັບພິທີສະຫຼຸບຄັ້ງນີ້ກໍໄດ້ຮັບການອຸປະຖຳເພີ່ມຕື່ມອີກຈາກພາກສ່ວນຄື ໂຮງແຮມແລນມາກຣິເວີໄຊ ມູນຄ່າ 500 ໂດລາ, ບໍລິສັດຖຽນຊື່ ມູນຄ່າ 1,300 ໂດລາ, ບໍລິສັດກິດຕະພົງກຣຸບ ມູນຄ່າ 30 ລ້ານກີບ. ໃນພິທີຍັງໄດ້ມີການປະດັບຫຼຽນ ແລະ ມອບໃບຍ້ອງຍໍໃຫ້ແກ່ບໍລິສັດ, ບຸກຄົນ ແລະ ການຈັດຕັ້ງທີ່ກ່ຽວຂ້ອງ ທີ່ມີຜົນງານດີເດັ່ນໃນການປະກອບສ່ວນຊ່ວຍເຫຼືອສະໜັບສະໜູນ ແລະ ໃຫ້ການອຸປະຖຳຈັດການແຂ່ງຂັນປິງປອງເຍົາວະຊົນໂລກ ໃນລາຍການ WTT Youth Contender ລະຫວ່າງວັນທີ 18 ຫາ 21 ກັນຍາ 2024 ທີ່ສູນການຄ້າໄອເຕັກມໍ ຊັ້ນ 7 ໂດຍແມ່ນຮອງສາດສະດາຈານປະລິນຍາເອກ ພຸດ ສິມມາລາວົງ ໃຫ້ກຽດຂຶ້ນປະດັບຫຼຽນໃຫ້ກັບຫຼາຍໆພາກສ່ວນ ມີຄື ຮັບການປະດັບຫຼຽນໄຊພັດທະນາຊັ້ນ 2 ໃຫ້ບໍລິສັດລາວເວີນຈຳກັດ ແລະ ໂຮງແຮມແລນມາກຣິເວີໄຊ, ມອບຫຼຽນກາພັດທະນາໃຫ້ແກ່ບໍລິສັດທີ່ໃຫ້ການສະໜັບສະໜູນຈັດການແຂ່ງຂັນປິງປອງເຍົາວະຊົນໂລກ ແກ່ສະຫະພັນປິງປອງແຫ່ງຊາດລາວ, ມອບໃບຍ້ອງຍໍຂັ້ນລັດຖະບານໃຫ້ແກ່ສະຫະພັນປິງປອງແຫ່ງຊາດ, ມອບໃບຍ້ອງຍໍຂັ້ນລັດຖະມົນຕີກະຊວງສຶກສາທິການ ແລະ ກິລາ ໃຫ້ແກ່ພາກສ່ວນບໍລິສັດທີ່ໃຫ້ການອຸປະຖຳ ແລະ ຊ່ວຍເຫຼືອ, ມອບໃບຍ້ອງຍໍລັດຖະມົນຕີກະຊວງສຶກສາທິການ ແລະ ກິລາ ໃຫ້ແກ່ບຸກຄົນທີ່ມີຜົນງານດີເດັ່ນ ໃຫ້ແກ່ການຈັດການແຂ່ງຂັນກິລາປິງປອງເຍົາວະຊົນໂລກ, ມອບໂລ່ກຽດຕິຄຸນໃຫ້ແກ່ສະຖາບັນ, ວິທະຍາໄລ, ບໍລິສັດ, ຫ້າງຮ້ານທີ່ໃຫ້ການສະໜັບສະໜູນລາຍການແຂ່ງຂັນປິງປອງເຍົາວະຊົນໂລກຈຳນວນ 30 ພາກສ່ວນນຳອີກ.